ສະບາຍດີທຸກຄົນ, ມື້ນີ້ຊິພາລົງສວນເດີ້ ໄປຫາໜໍ່ແຍ່ໜໍ່ສັນມາເຮັດອອກກິນກັນ. ພໍແຕ່ຍ່າງວິດເຮືອນກໍມາເຈີສຸມໝາກມັງກອນອີ່ແມ່ເລີຍທຸກຄົນ. ມີຢູ່ສອງສາມສຸມນີ້ແຫຼະ ແຕ່ເປັນດົກແຮງປີນີ້. ທາງຫຼັງຂ້ອຍແມ່ນເຮືອນຄົວຂອງແມ່ເຖົ້າເດີ້, ໂຕນັ້ນແມ່ນຄອກໄກ່. ແລະກະໂຕນີ້ແມ່ນສວນຜັກອີເລີດເນາະທຸກຄົນ, ຊິເອີ້ນສວນໄດ້ບໍ່ ເພາະວ່າລາວຂຶ້ນເອງຫັ້ນນະເນາະ. ອັນນີ້ກໍຈະເປັນສຸມມັງກອນສຸມໃຫຍ່, ໝາກສີແດງນີ້ແມ່ນໝາກທີ່ວ່າສຸກພ້ອມກິນແລ້ວເດີ້ທຸກຄົນ. ເບິ່ງຈາກສີແລ້ວເປັນຕາກິນແຮງທຸກຄົນ, ຄືຊິຫວານ. ຍ່າງວິດຈາກພຸ່ມມັງກອນອີ່ແມ່ລົງມາກໍຈະເຈີສຸມສານເລີຍເດີ້ທຸກຄົນ. ສຸມໜໍ່ສານອັນນີ້ແມ່ນແຕ່ກ່ອນ, ແຕ່ສະໄໝຂ້ອຍຍັງນ້ອຍ ແມ່ນແມ່ໄດ້ເອົາມາປູກໄວ້ກ່ອນແລ້ວ ມັນກໍເລີຍຂະຫຍາຍອອກມາເນາະ. ອັນນີ້ແມ່ນຜັກອີເລີດທຸກຄົນ. ຢູ່ສວນນີ້ນະແທບຈະມີເກືອບທຸກຢ່າງ, ແລ້ວກະນີ້ຕົ້ນໝາກພຸກ ຫຼືວ່າໝາກກ້ຽງໃຫຍ່. ຖ້າແພນກ້ອງກັບໄປທາງຫຼັງກໍຈະເປັນປະມານນີ້ທຸກຄົນ, ເຮືອນ ແລ້ວກະເຮືອນຄົວ ກັບພຸ່ມໝາກມັງກອນ. ໂຕນີ້ແມ່ນຜັກເນົ່າເດີ້ທຸກຄົນ, ຜັກເນົ່າທີ່ມັນອອກຊ່ວງເດືອນ 2 ເດືອນ 3 ທີ່ເຮົາໃສ່ຊຸບຜັກ ຫຼືແກງໃສ່ເຫັດຂາວແຊບໆຫັ້ນນະ. ແລ້ວກະເທິງນັ້ນຈະແມ່ນໝາກຕອງ ຫຼືວ່າກະທ້ອນເນາະທຸກຄົນ. ເຮືອນຍາຍຈ້ອຍມັນມີຄົບທຸກຢ່າງອີ່ຫຼີ. ນີ້ເພິ່ນຍັງລ້ຽງກົບໄວ້ຢູ່ນີ້ອີກ. ກົບນີ້ມີປະມານ 100 ປາຍເນາະທຸກຄົນ, ຫາກະລ້ຽງຍັງບໍ່ທັນໄດ້ຮອດເດືອນ. ເຮົາກໍຈະມາຕໍ່ເລີຍທຸກຄົນ, ຍ່າງເຂົ້າມາໜ້ອຍໜຶ່ງກໍຈະຮອດສວນແຍ່ເລີຍ. ສຸມແຍ່ນີ້ແມ່ນພຸ້ນແຫຼະ ປູກຕັ້ງແຕ່ສະໄໝຂ້ອຍຍັງສາວພຸ້ນທຸກຄົນ, ຍັງຢູ່ນຳແມ່. ຕອນນີ້ກໍພໍໄດ້ເກັບກິນແລ້ວ, ພໍໄດ້ຊື້ເລີຍໜໍ່ແຍ່ນີ້, ຈົນມັນທັງຍອດແລ້ວ, ແຕ່ວ່າມັນກໍບໍ່ຄ່ອຍຍອດໃຫຍ່ເດີ້ ເພາະວ່າມັນຢູ່ຮົ່ມ. ຢູ່ເທິງມັນຈະມີຕົ້ນໄມ້ຂະຍຸງ ຕົ້ນໄມ້ໃຫຍ່ປົກຫຸ້ມ, ມັນກໍເລີຍເຮັດໃຫ້ໜໍ່ມັນຫ່ຽວ ບໍ່ຕຸ້ຍຫັ້ນນະທຸກຄົນ. ການເກັບໜໍ່ແຍ່ກໍຈະຄ່ອນຂ້າງຍາກແດ່ໜ້ອຍໜຶ່ງ ເພາະວ່າໜໍ່ແຍ່ມັນຈະມີໜາມປັກຢູ່, ມີໜາມເຕັມລຳຕົ້ນມັນ. ເຮົາກໍຈະຕັດງ່າມັນອອກ ແລ້ວກໍຕັດອອກມາເປັນຕົ້ນຈັ່ງຊີ້ ແລ້ວຄ່ອຍເອົາພ້າຫັ້ນນະ ຫຼືວ່າມີດຫັ້ນນະ ຖາງ ຫຼືວ່າເອົາໜາມມັນອອກເນາະທຸກຄົນ, ຂູດໆເອົາໜາມມັນອອກເດ້ ຈົນໄດ້ປະມານນີ້ ຈັ່ງຊິເອົາໄປປອກກິນໄດ້ເດ້ທຸກຄົນ. ມັນບໍ່ງ່າຍປານໃດ ແຕ່ວ່າຄຸ້ມຢູ່ ເພາະວ່າລາວແຊບ. ໜໍ່ແຍ່ນີ້ຖ້າໃຜບໍ່ມັກມັນກໍຈະຂົມໜ້ອຍໜຶ່ງເດີ້ທຸກຄົນ, ແຕ່ວ່າມັນຂົມອ່ອນພໍດີແຊບເດ້. ສວນແມ່ເຖົ້າກໍຈະປະມານນີ້ເລີຍ, ມີຫຼາຍເຕີບ ພໍໄດ້ເກັບກິນຕະຫຼອດໄລຍະເວລາຊ່ວງຝົນເລີຍທຸກຄົນ, ເພາະວ່າຊ່ວງແລ້ງມັນຈະບໍ່ຄ່ອຍອອກຍອດປານໃດ. ແຕ່ວ່າແມ່ເຖົ້າລາວກໍກິນບໍ່ເບິດດອກທຸກຄົນ, ເພາະວ່າດົນໆລາວຈຶ່ງກິນເທື່ອໜຶ່ງ, ເດືອນໜຶ່ງກິນເທື່ອໜຶ່ງສອງເທື່ອປະມານນີ້. ສ່ວນຫຼາຍກໍຈະແມ່ນຂ້ອຍມາແຕ່ບ້ານແມ່ຍ່າມາຢາມແມ່ເຖົ້າ ກໍຈະມາເຮັດເມນູນີ້ກິນ ເພາະວ່າບໍ່ໄດ້ກິນດົນຫັ້ນນະ, ມາຢາມເທື່ອໃດກໍຈະໄດ້ເຮັດເມນູນີ້ກິນຕະຫຼອດ. ໜໍ່ທີ່ມັນບໍ່ທັນຂຶ້ນຍາວ ເຮົາກໍຈະໄດ້ຕັດຕ່ຳໆແບບຊີ້ເດີ້ທຸກຄົນ, ແຕ່ວ່າວິທີຕັດກໍຄືປອກງ່າມັນອອກ ແລ້ວກໍຖາກໜາມອອກໃຫ້ໝົດຄືເກົ່າລະທຸກຄົນ, ເຮົາຈຶ່ງຈັບໄດ້ເນາະ. ຖ້າບໍ່ລະວັງໜາມມັນກໍຈະປັກມືໄດ້ ແລະຖ້າມັນປັກມືຫັ້ນນະ ໂຄດເຈັບເລີຍທຸກຄົນ. ເດ ອັນນີ້ແມ່ນຂ້ອຍປອກໄດ້ປະມານນີ້ທຸກຄົນ, ປະມານເຈັດແປດໜໍ່ນີ້ແຫຼະ, ແຕ່ວ່າມັນເປັນໜໍ່ຄ່ອນຂ້າງນ້ອຍ ແຕ່ມັນກະໄດ້ຫຼາຍຢູ່ ເພາະວ່າມັນເປັນໜໍ່ຫ່ຽວເນາະ. ຫຼັງຈາກນັ້ນເຮົາກໍຈະມາຕໍ່ໜໍ່ສານເລີຍທຸກຄົນ. ຂ້ອຍຫັ້ນນະບໍ່ໄດ້ເອົາຂາຕັ້ງກ້ອງມາແຕ່ບ້ານເນາະ, ລືມມາແຕ່ຕົວກັບຫົວໃຈ ກໍເລີຍໄດ້ໃຊ້ມືໜຶ່ງຖ່າຍ ມືໜຶ່ງເຮັດ ກໍອາດຊິບໍ່ຖະໜັດປານໃດ. ໜໍ່ສານກໍຈະເປັນປະມານນີ້ທຸກຄົນ, ເຮົາກໍຈີກເອົາມີດແຫກໆລົງໄປ ແຫກໆລົງໄປແລ້ວກໍຕັດທັງລຸ່ມທັງເທິງ ແລ້ວກໍແລ້ວນີ້ທຸກຄົນ. ອັນນີ້ແມ່ນໜໍ່ສານທີ່ວ່າຕັດອອກມາ ວ່າຊິເອົາເມືອໃຫ້ແມ່ເຖົ້າຊອມຢູ່ເຮືອນເລີຍ ເພາະວ່າມັນສວຍແລ້ວ ດຽວຊິບໍ່ທັນກິນເຂົ້າສວຍ. ໜໍ່ກໍຈະຍາວຫ່ຽວແບບນີ້ເລີຍເດີ້ທຸກຄົນ, ມີຫຼາຍສຸມແຮງ ແຕ່ວ່າຊ່ວງນີ້ຫັ້ນນະ ມັນຫຍ້າຮົກ ເພາະເປັນຍາມຝົນເນາະ, ຍັງບໍ່ທັນມີໃຜມາຕັດຫຍ້າໃຫ້ແດ່ ກໍເລີຍເອົາຮົກ, ແຕ່ວ່າປົກກະຕິມັນຈະບໍ່ໄດ້ຮົກແບບນີ້ເດີ້. ໜໍ່ສານທີ່ເຮົາປອກໄດ້ກໍຈະປະມານນີ້ທຸກຄົນ, ແຕ່ວ່າເຮົາຍັງຕ້ອງເອົາໄປປອກເປືອກລາວອອກອີກ ຈົນເຫຼືອອັນອ່ອນໆ ແລ້ວຈຶ່ງກິນໄດ້ເດີ້. ຖ້າເອົາໄປຕົ້ມແບບນີ້ມັນກິນບໍ່ໄດ້ ເພາະວ່າມັນແຂງເນາະ. ຫຼາຍຄົນທີ່ເຄີຍໄປຫາໜໍ່ສານໜໍ່ແຍ່ ຫຼືວ່າເຄີຍເຮັດກິນກໍໜ້າຈະເຂົ້າໃຈ ແລະ ຮູ້ດີວ່າຕ້ອງໄດ້ໄປປອກອີກເທື່ອໜຶ່ງ, ແຕ່ສຳລັບໃຜທີ່ບໍ່ຮູ້ກໍແມ່ນເຮັດຕາມຄລິບນີ້ໄດ້ເດີ້ທຸກຄົນ. ຫຼັງຈາກໄດ້ໜໍ່ແຍ່ ແລະ ໜໍ່ສານຈຳນວນໜຶ່ງແລ້ວ ເຮົາກໍເອົາເມືອສົ່ງໃຫ້ແມ່ເຖົ້າຢູ່ເຮືອນ ແລ້ວເຮົາກໍຊິກັບລົງມາເກັບຜັກໄປເອາະໃສ່ເນາະທຸກຄົນ. ເຮົາກໍຊິໄປເກັບຜັກຕໍ່ທຸກຄົນ, ຜັກກັບຜັກທີ່ມີຢູ່ໃນສວນເຮົານີ້ແຫຼະ. ອັນນີ້ຫຼັງເຮືອນລາວ, ຫຼັງເຮືອນຄຸນຍາຍ ກໍຈະມີຄົບໝົດເລີຍ ໝາກໄມ້ໝາກຕອກ. ອັນນີ້ດອກໄມ້, ອັນນີ້ຂີ້ຫູດເດີ້ທຸກຄົນ, ຕົ້ນຂີ້ຫູດ. ອັນຢາໃສ່ແມງໄມ້ຫຍັງຕອດ. ແລ້ວກໍຈະມີສວນຜັກອີເລີດ, ສວນຜັກນາງເລີດ ຫຼືວ່າຜັກອີ່ຫຍັງກໍ ຄົນໄທເອີ້ນວ່າສະພູບໍ? ນີ້ທຸກຄົນ ປູ້ ຫຼາຍແຮງ, ຍາມຝົນມັນຈະອອກຫຼາຍເນາະ. ດຽວເຮົາຈະລົງໄປເກັບຜັກຢູ່ລຸ່ມພຸ້ນ, ຈະມີຜັກກູດນ້ຳ ແລ້ວກໍມີອັນຍອດອ້ອຍລີງ ທີ່ວ່າເອົາມາໃສ່ເອາະສານນະ ແຊບສຸດ. ດຽວຊິພາໄປເກັບນຳກັນ. ເປັນສວນທີ່ປູກເອົາເນາະ, ແມ່ເຖົ້າເພິ່ນປູກໄວ້ແຄມຫ້ວຍ, ມັນກໍຈະຂຶ້ນລາມເປັນທຳມະຊາດ, ຄືແບບປູກໜ້ອຍໜຶ່ງແລ້ວມັນກໍລາມໄປຫັ້ນນະ. ອັນນີ້ຕົ້ນໄມ້ເກດສະໜາເດ້ທຸກຄົນ. ຜັກອີເລີດລາວຄືຫຼາຍແຮງ ທຸກຄົນເອົາໄປກິນກັບຫຍັງແດ່ນີ້? ກັບຂົ້ວໝີ່ ໃສ່ແກງຫອຍ ໃສ່ເອາະຫຍັງກໍແຊບເນາະ. ຕົ້ນໝາກເຟືອງກໍມີແລ້ວເດ້. ຕົ້ນໝາກເຟືອງກຳລັງເປັນໝາກສຸກ. ຕົ້ນໝາກສົ້ມໂອ ພູກຜັກຜາງນີ້ ມີຄົບເຮືອນຄຸນຍາຍ. ອັນນີ້ໜໍ່ຂ່າ ຂ້ອຍມາຍາມໃດຂ້ອຍລອຍຕະຫຼອດໜໍ່ຂ່າເພິ່ນ. ຕົ້ນໝາກພ້າວເພິ່ນກໍປູກ. ອັນນີ້ຍອດມັນຕົ້ນ ມີໃຜມັກກິນຄືກັນບໍ່? ແບບເກັບເອົາໄປອັນນັ້ນ ເກັບໄປເລີຍ ກັບປົ່ນກັບແຈ່ວປາ ກັບປົ່ນກົບປົ່ນປາຈັ່ງຊີ້ນະ ແຊບສຸດ. ຍອດມັນຕົ້ນແດງເດີອັນນີ້ ມັນຕົ້ນທີ່ເຮົາກິນໄດ້ນະ ບໍ່ແມ່ນມັນຕົ້ນ ບໍ່ແມ່ນມັນສຳປະຫຼັງທີ່ເພິ່ນປູກຂາຍ. ກໍຈະປະມານນີ້ ທ່ານກໍຊິເກັບເອົາໝົດແລ້ວທຸກຄົນ ເພາະວ່າໃສ່ເຕັມຊຸດແລ້ວເດ້ມື້ນີ້. ຕົ້ນໝາກນາວຍາຍ ຕົ້ນໝາກນາວນີ້ຈັກເປັນຈັ່ງໃດ ມັນທາງໃນມັນເປັນແຂງໆ ແບບຕົວແມງເຈາະຫັ້ນນະ ເພາະວ່າບໍ່ໄດ້ໃສ່ສານ ບໍ່ໄດ້ໃສ່ປຸຍ ບໍ່ໄດ້ໃສ່ຢາຫຍັງຫັ້ນນະ ມັນກໍເລີຍແມງເຈາະຫຼາຍ. ອັນນີ້ໜໍ່ຂ່າ ໜໍ່ຂ່າມັນອອກ ຊິລອຍໜໍ່ຂ່າລະອີກກ່ອນ. ໃຊ້ຄຳວ່າລອຍ ຈັ່ນໃສ່ອອກໄດ້ຄືກັນ. ເດ້ ຍອດທີ່ເຮົາຈະເອົາໄປໃສ່ອໍສານນະ ຍອດອັນນີ້ທຸກຄົນ ຍອດໃບອີ່ຫຍັງເກາະ ທີ່ເດັດເອົາ. ຍອດທີ່ຂ້ອຍເວົ້າໄປເມື່ອກີ້ ຂ້ອຍຄິດຊື່ບໍ່ອອກໃນຄລິບທຸກຄົນ ມັນຊື່ວ່າຍອດໃບປີດິນເດີ. ຍາມແລງຫັ້ນນະ ມັນຈະອອກດອກແດງໆ ດຽວເຮົາຈະເອົາໃບອ່ອນຈັ່ງຊີ້ໄປໃສ່ອໍສານ ຫອມໆ. ແລະໂຕທີ່ຂ້ອຍກຳລັງເດັດຢູ່ຕອນນີ້ແມ່ນຍອດຄອນແຄນ ຫຼືວ່າອອຍລິງເນາະທຸກຄົນ, ຫຼາຍຄົນກໍຈະເອີ້ນຕ່າງກັນໄປ. ໂຕນີ້ກໍແມ່ຂ້ອຍເອົາມາປູກ ແລ້ວມັນກໍແຜ່ອອກໄປເນາະທຸກຄົນ. ມັນຈະມີລົດຊາດຫວານ ແລ້ວກໍຫອມ ເອາະໃສ່ໜໍ່ສານຫັ້ນນະ ເຂົ້າກັນສຸດໆເລີຍໂຕນີ້. ແຕ່ວ່າເວລາເອົາໄປແລ້ວ ເຮົາຕ້ອງໄດ້ປອກເປືອກລະອອກອ່ອນໆ ເຫຼືອແຕ່ອັນອ່ອນໆ ຄືໜໍ່ໄມ້ ແລ້ວຄ່ອຍກິນໄດ້ເດີທຸກຄົນ. ກໍຈະເກັບເອົາໄປໃສ່ອໍສານ. ແລະອັນນີ້ແມ່ນໜໍ່ຄໍເດີທຸກຄົນ ຫຼືວ່າຕົ້ນໝາກຄໍເນາະ ທີ່ເພິ່ນເອົາໃບມັນໄປມຸງຫຼັງຄາ ອັນກະຕອບກະແຕັບ ໃຫ້ມັນຮົ່ມເຢັນຍາມຮ້ອນຫັ້ນນະ. ແລ້ວກໍຈະມາເຈີສຸມໜໍ່ຂ່າ. ສຸມໜໍ່ຂ່າຈະມີກະຈາຍຢູ່ທົ່ວສວນເລີຍເດີທຸກຄົນ ເພາະວ່າເປັນໜໍ່ຂ່າປ່າຄືກັນ ແຕ່ວ່າແມ່ຂ້ອຍກັບເອື້ອຍຂ້ອຍຫັ້ນນະ ເອົາມາປູກ ແລ້ວກະຂະຫຍາຍພັນອອກເລື້ອຍໆເນາະ. ບ່ອນຍອດຄອນແຄນກໍຈະມີຢູ່ບໍລິເວນສວນນີ້ນະ ແບບຢາຍກັນໄປເລີຍ ທັງແກ່ນມັນຂຶ້ນແດ່ ທັງແຜ່ພັນມັນໃຫ້ພ້ອມຫັ້ນນະເນາະທຸກຄົນ ເອົາໄປປູກພ້ອມຫັ້ນນະ. ເຮົາກໍຈະຫັກເອົາໃຫ້ຫຼາຍ ເພາະວ່າໃບມັນຄ່ອນຂ້າງຫຼາຍ ເວລາເຮົາປົກອອກມັນກໍຈະໄດ້ຍອດມັນໜ້ອຍດຽວ ຍອດຄອນແຄນ. ກໍຈະເອົາໝົດທຸກຢ່າງທີ່ຂວາງໜ້າເລີຍທຸກຄົນ ທັງໜໍ່ຂ່າ ທັງຍອດຄອນແຄນ ທັງຜັກກູດ. ໜໍ່ຂ່າກໍຈະໄປໄວ້ເຮັດເມນູມື້ອື່ນເນາະ ໄປເຮັດລວກກັບແຈ່ວກັບປົ່ນຫຍັງຊີ້ນະ ແຊບ ແລ້ວກໍໃສ່ຊຸບຜັກກໍແຊບ. ຈາກເກັບພໍແລ້ວ ເຮົາກໍຍ່າງຂຶ້ນມາທຸກຄົນ ມາເຈີໃສ່ສຸມໜໍ່ເພິ່ນ. ອັນນີ້ແມ່ນສຸມໜໍ່ໄມ້ໄລ່ເດ້ທຸກຄົນ ລາວເອົາມາປູກອີກແລ້ວ ຍາຍຈ່ອຍຫັ້ນນະ. ອັນນີ້ແມ່ນສຸມໜໍ່ຊາງໄພເນາະ. ຕອນນີ້ຫັ້ນມັນບໍ່ທັນໄດ້ອອກໜໍ່ເທື່ອທຸກຄົນ. ລຳທີ່ມັນຂຶ້ນຍາວໆ ຂຽວໆນີ້ນະ ເປັນລຳທີ່ເກີດຈາກໜໍ່ ມັນຂຶ້ນທຸກປີຫັ້ນແຫຼະ ແຕ່ວ່າກິນມັນບໍ່ທັນເນາະ ມັນກໍເລີຍອອກລຳຫຼາຍ. ຊິພາໄປເກັບຜັກຢູ່ໃນສວນ ສວນຄົວນ້ອຍໆຂອງເພິ່ນ. ໝາກຫຸ່ງກະດົກໆເດ້. ຄຸນຍາຍຈ່ອຍປູກຫຍັງລະແມ່ນເປັນດີໆ. ອັນນີ້ຍອດໝາກບວບ ເຮົາກໍຊິເດັດເອົາໄປໃສ່ອອກ. ປ້າດ ໝູ່ເຈົ້າ ກະຈຽບຄຸນຍາຍ ປ້າ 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 ກະຈຽບໄປໃສ່ນຳ ນີ້ ປ້າ ມີຮອດກະຈຽບແດງ ໝູ່ເຈົ້າ. ໝູ່ເຈົ້າເຫັນບໍ່ໝູ່ເຈົ້າ? ສຸດຍອດ ນີ້ ດອກໝາກອຶກໍເອົາໄປໃສ່ ໝາກເຜັດກໍມີຄົບຊຸດ. ດອກອຶ ຍອດໝາກອຶ ກໍໃສ່ອອກ. ຜັກບວບ ພຸ້ນ ຜັກອຶລາວ. ອັນນີ້ໝາກແຕງເດ້ທຸກຄົນ ໝາກແຕງກວານະ. ໂອ້ ງາມເດ້ນີ້ ແຕ່ວ່າບໍ່ເປັນໝາກ ສົງໄສມັນສຽນ ມັນຮົ່ມໂພດ. ນີ້ ຕົ້ນໄມ້ໃຫຍ່ຮົ່ມໂພດ ກໍເລີຍບໍ່ເປັນໝາກນີ້ນະ. ໝາກອຶ ນ້ຳເຕົ້າລາວ. ຈົນວ່າແຫ້ວເບິດ ຄຸນຍາຍບໍ່ມາເກັບ. ໂອ້ ນີ້ ເປັນໝາກໄດ໋ທຸກຄົນ. ຄຸນຍາຍປູກຫຍັງກໍເປັນໝາກດີໆ ຄຸນຍາຍ. ເຫັດ ອັນນີ້ນະ ເອົາໃສ່ຊຸບຜັກ ແຊບທີ່ສຸດ. ແທບຈະບໍ່ໄດ້ຊື້ຫຍັງເລີຍ ວັດຖຸດິບສວນຍາຍມີຄົບ. ຕົ້ນມະເຂືອ ຜັກກີລາ ໝາກຫຸ່ງລະມີແຕ່ຕົ້ນງາມໆ ກຳລັງອອກດອກ. ຫົວສີໄຄຫຍັງມີຄົບເລີຍທຸກຄົນ. ຕົ້ນນີ້ກໍອອກໝາກແລ້ວ ຕົ້ນນີ້ກຳລັງອອກດອກ. ຕອນນີ້ເຮົາກໍເລາະເກັບຜັກຄຸນຍາຍ ເກັບຜັກຄຸນຍາຍເຕັມຖົງເລີຍ. ດຽວຊິກັບໄປປອກໃຫ້ລາວ ຕອນນີ້ໃຫ້ລາວປອກໜໍ່ ສານໜໍ່ບຸນທານ. ນີ້ເຮືອນນີ້ທຸກຄົນ. ພໍແຕ່ຂຶ້ນເຮືອນມາກໍເຈີຍາຍຈ້ອຍປອກໜໍ່ສານໜໍ່ແຍທາແລ້ວທຸກຄົນ. ມາບໍ່ທັນຕອນລາວປອກຊ້ຳ ໜໍ່ສານທີ່ປອກໄດ້ກໍຈະປະມານນີ້ທຸກຄົນ. ສ່ວນໜໍ່ແຍຫາບໍ່ໄດ້ປອກໝົດເນາະ ເຮົາຈະໄວ້ຕຳແຈ່ວກິນມື້ອື່ນ. ຫຼັງຈາກນັ້ນເຮົາກໍຈະຂຶ້ນມາກວດສອບເບິ່ງວ່າເຮົາໄດ້ຜັກຫຍັງແດ່ມາໃສ່ເອາະ. ຕອນນີ້ແມ່ນລູກສາວນ້ອຍຂ້ອຍເປັນຄົນຈັບກ້ອງໃຫ້ເດີທຸກຄົນເອີຍ. ເອັນດູນາງແຮງ ຈັບກ້ອງໄປນຳ ເວົ້າໄປນຳ ແມ່ກໍເລີຍອະນຸຍາດເອົາມາຈັບເອງຊະ. ຂ້ອຍກໍຈະເອົາຍອດຂອນແຄນອອກມາທຸກຄົນ. ເບິ່ງໃນຖົງນີ້ນະ ຄືວ່າໄດ້ຫຼາຍໆ ແມ່ນບໍ່? ແຕ່ຖ້າເບິ່ງເດີ ບັດຂ້ອຍປອກຫັ້ນນະ ມັນໄດ້ໜ້ອຍດຽວໜຶ່ງກໍ ເພາະວ່າໃບມັນຫັ້ນນະຫຼາຍ ຍອດຂອນແຄນນີ້ເນາະ. ດຽວຊິມາປອກຍອດຂອນແຄນໃຫ້ເບິ່ງເດີທຸກຄົນ ວ່າປອກແບບໃດ. ວິທີປອກກໍບໍ່ຍາກເລີຍທຸກຄົນ ລິໃບອອກເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໃບ ຈົນຮອດໃບອ່ອນມັນເລີຍທຸກຄົນ. ເຮັດຄືກັບປອກໜໍ່ໄມ້ ແລ້ວກໍເອົາມີດມາຕັດປາຍມັນອອກ ແລ້ວກໍຊອມເບິ່ງ ຖ້າວ່າຮູ້ສຶກວ່າມັນຍັງແກ່ກໍຕັດໃຫ້ມັນອ່ອນ ສ່ຳນີ້ເລີຍ. ຍອດຂອນແຄນນີ້ມັນຈະປອກງ່າຍ ແຕ່ວ່າມັນໄດ້ໜ້ອຍ ແຕ່ວ່າຄຸ້ມຄ່າເດີທຸກຄົນເດີ ກິນແຊບແຮງຫອມ. ເວລາມັນສຸກມາ ມັນຈະເປັນສີຂຽວໆເນາະ. ອັນນີ້ກໍຈະແມ່ນໜໍ່ສານ ແລະ ໜໍ່ແຍທີ່ແມ່ຂ້ອຍໄດ້ປອກ ແລ້ວກໍຊອຍແຊ່ນ້ຳໄວ້ ເພື່ອບໍ່ໃຫ້ມັນແດງເນາະທຸກຄົນ. ແລະ ອັນນີ້ກໍຈະເປັນຍອດຂອນແຄນທີ່ເຮົາປອກໄດ້ເດີທຸກຄົນ ໄດ້ປະມານນີ້ເລີຍ ໄດ້ສ່ຳນີ້ນີ້ທຸກຄົນ. ເປືອກຂອງລາວຄືແບບເຕັມກະຊາມເລີຍ ເປືອກຫຼາຍແຮງ. ຜັກທີ່ເຮົາຈະໃສ່ເອາະໃສ່ໜໍ່ສານກໍຈະມີປະມານນີ້ເລີຍທຸກຄົນ ຕາມທີ່ເຫັນໃນຄລິບທີ່ຂ້ອຍໄປເກັບມາເລີຍ. ແລ້ວກະທີເດັດຂອງເຮົາກໍຈະແມ່ນຍອດຂີ້ດິນ. ເອົາແບບມາເບິ່ງໝໍ້ແກງຂອງເຮົາເດີທຸກຄົນ. ແມ່ໄດ້ຕົ້ມກະດູກໄວ້ແຕ່ດົນ ແລ້ວກະເອົາໜໍ່ແຍໜໍ່ສານລົງໄປຕົ້ມກ່ອນ ເພາະວ່າລາວຄ່ອນຂ້າງແຂງ ຕ້ອງຕົ້ມໃຫ້ອ່ອນແລ້ວຈຶ່ງໃສ່ຜັກໄດ້. ຫຼັງຈາກນັ້ນເຮົາກໍຈະແວະມາຕຳເຂົ້າເບືອທຸກຄົນ. ເອາະໜໍ່ສານມັນຂາດເຂົ້າເບືອບໍ່ໄດ້ເດີ. ຈະຄ້າຍໆກັບແກງໜໍ່ ແຕ່ວ່າມັນຈະບໍ່ຄືກັນນະທຸກຄົນ ມັນຈະຄົນລະຟີວ ແຕ່ວ່າເຂົ້າເບືອນີ້ຕ້ອງໃສ່ ມັນຈຶ່ງແຊບ. ກໍຈະນຳເຂົ້າໜຽວມາ ແລ້ວກໍມາຕຳ ແລ້ວກໍກອຍນ້ຳໄວ້ຈັ່ງຊີ້ເລີຍທຸກຄົນ. ຫຼັງຈາກທີ່ເຮົາຊອມຜັກແລ້ວ ກໍມາລ້າງ ແລ້ວກໍມາຊອຍ ຕົວທີ່ວ່າມັນຍາວ ກໍຄືໝາກກະຈຽບ ຫຼືວ່າຜັກທີ່ມັນຍາວກໍເດັດອອກເນາະທຸກຄົນ. ເຮົາກໍຈະເອົາຜັກມາໃສ່ເລີຍ ເພາະວ່າໜໍ່ແຍ ແລະ ໜໍ່ສານເຮົາຄ່ອນຂ້າງອ່ອນແລ້ວ ເພາະວ່າຕົ້ມແຕ່ດົນແລ້ວ. ເອົາຜັກທຸກຢ່າງລົງໄປ ຍົກເວັ້ນໃບຂີ້ດິນເດີທຸກຄົນ ໄວ້ໃສ່ຕາມຫຼັງ ກໍຈະຄົນໆຈັ່ງຊີ້ແຫຼະ. ຫຼັງຈາກໃສ່ຜັກລົງໄປຄົນໆແລ້ວ ເຮົາກໍຈະປິດຝາໝໍ້ໄວ້ ເພື່ອໃຫ້ລາວສຸກໜ້ອຍໜຶ່ງກ່ອນ. ພໍລາວຟົດແລ້ວ ເຮົາກໍຈະເອົາໃບຂີ້ດິນມາໃສ່ ແລ້ວກະຄົນໆ ແລ້ວກະປຸງໄດ້ເລີຍເດີທຸກຄົນ ບໍ່ຕ້ອງຈົ່ງໄວ້ດົນ. ຫຼັງຈາກເອົາໃບຂີ້ດິນລົງໄປແລ້ວ ເຮົາກໍປຸງລົງມາເສີບໄດ້ເລີຍທຸກຄົນ ແຕ່ວ່າຢ່າລືມຊີມເດີ. ລືມບອກທຸກຄົນວ່າເວລາປຸງນະທຸກຄົນ ບໍ່ຕ້ອງໃສ່ຫຍັງຫຼາຍ ເກືອເປັນ ກະປິດດຳດູ ປຽກນ້ຳໄປເລີຍ. ຕາເອາະສານກໍຈະປະມານນີ້ເດີທຸກຄົນ ເປັນຕາແຊບນຳກັນຢູ່ບໍ່? ໃຫ້ທຸກຄົນໄດ້ກິນນຳກັນເດ້ ຫອມຫວຍໆເລີຍຕອນນີ້ນະ. ພາກໄປແລ້ວກໍນ້ຳລາຍໄຫຼໄປ. ເມນູນີ້ກໍຄືມັກກັນເບິດເລີຍທຸກຄົນ ແຕ່ວ່າມື້ນີ້ເຮົາຈະກິນກັນແຕ່ສາມຄົນ ແລ້ວກໍສີ່ກັບລູກສາວ. ເມນູເອາະສານແມ່ນເມນູໂປດຂອງຂ້ອຍອັນດັບແລກເລີຍແຫຼະທຸກຄົນເອີຍ. ແຕ່ວ່າທຸກຄົນໃນເຮືອນນະກໍມັກຄືກັນໝົດ ແຕ່ສ່ວນຫຼາຍກໍບໍ່ມີໃຜມັກຂົມ ແຕ່ວ່າກິນໄດ້ຢູ່ ເອາະສານກັບໜໍ່ແຍມັນຂົມໜ້ອຍດຽວ ແຕ່ວ່າມັນຈະບໍ່ນົວຫຼາຍກວ່າ. ຄຳແລກກໍຂໍຊີມກ່ອນເລີຍທຸກຄົນເອີຍ ຍອດຂອນແຄນດອກໝາກອຶ ງັບເຂົ້າໄປ ລົດຊາດນີ້ເປັນລົດຊາດທີ່ຄຸ້ນເຄີຍແຮງທຸກຄົນ. ເມນູເອາະສານເປັນເມນູທີ່ວ່າຫາກິນໄດ້ຍາກເດ້ທຸກຄົນ ຖ້າເຮົາບໍ່ມີໜໍ່ສານ ຫຼືວ່າໜໍ່ແຍຢູ່ເຮືອນຢູ່ແລ້ວຫັ້ນນະ. ສະໄໝຍັງນ້ອຍກໍຄືແມ່ເຖົ້າກໍຄືຕ້ອງໄດ້ໄປຊອກຫາຢູ່ປ່າ ໄປປອກໜໍ່ສານຢູ່ປ່າ ແລ້ວກໍເອົາມາເຮັດເອາະຈັ່ງຊີ້ໃຫ້ກິນທຸກຄົນ. ໄຄແຕ່ດຽວນີ້ຫັ້ນມີຢູ່ສວນແລ້ວ ຢາກກິນຍາມໃດກໍລົງໄປເກັບເອົາມາແລ້ວກໍເຮັດກິນ. ແມ່ເຖົ້າກໍມັກແຮງເມນູນີ້ນະທຸກຄົນ ມາເດີກິນນຳກັນ.